ທາງໂຮງໝໍມິດຕະພາບ ເຊິ່ງໄດ້ມີການກະກຽມຄວາມພ້ອມປະກອບສ່ວນໃນການບໍລິການດ້ານສຸຂະພາບ, ໂດຍສະເພາະກໍແມ່ນການຈັດຕັ້ງທີມແພດພະຍາບານແຕ່ລະພະແນກການ, ລວມທັງການຈັດຫາອຸປະກອນການແພດ, ທີມລົດການແພດໃຫ້ມີຄວາມພ້ອມສູງສຸດ ເພື່ອເປັນການຕອບໂຕ້ ແລະ ແກ້ໄຂເຫດການດ່ວນ. ເຊິ່ງທັງນີ້ກໍເພື່ອເປັນການກະກຽມໃນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີນັ້ນເອງ. ໃນໄລຍະຜ່ານມາ, ພາຍໃຕ້ການນຳພາຂອງພັກ ແລະ ລັດຖະບານ, ໂຮງໝໍມິດຕະພາບລາວໂຊວຽດ ໄດ້ກຳເນີດເກີດຂຶ້ນໂດຍການຮ່ວມມືຊ່ວຍເຫຼືອລ້າຂອງອະດີດສະຫະພາບໂຊວຽດ ໃນການກໍ່ສ້າງອາຄານສະຖານທີ່ນອນຂະໜາດ 150 ຕຽງສຳເລັດ ແລະ ເປີດນຳໃຊ້ໃຫ້ບໍລິການໃນປີ 1988 ເປັນຕົ້ນມາ, ຊຶ່ງໃສ່ຊື່ວ່າໂຮງໝໍມິດຕະພາບລາວໂຊວຽດ. ໃນເບື້ອງຕົ້ນນັ້ນ, ເພື່ອແນໃສ່ໃຫ້ບໍລິການປິ່ນປົວທົ່ວໄປ, ໃຫ້ການນຳຂັ້ນສູງລະດັບຫົວໜ້າກົມຂຶ້ນໄປ, ມີແພດຊ່ຽວຊານຣັດເຊຍມາປະຈຳການຢູ່ນຳ ແລະ ຊ່ວຍກໍ່ສ້າງບຸກຄະລາກອນແພດ. ຕໍ່ມາ, ເຫັນວ່າມີຄວາມຮຽກຮ້ອງຕ້ອງການຂອງພໍ່ແມ່ປະຊາຊົນບັນດາເຜົ່າໃນການບໍລິການສຸຂະພາບ, ການນຳກະຊວງສາທາລະນະສຸກຈຶ່ງໄດ້ເປີດກວ້າງພາລະບົດບາດໃຫ້ພໍ່ແມ່ປະຊາຊົນທຸກຊັ້ນຄົນສາມາດເຂົ້າມາຮັບບໍລິການ ແລະ ມີຄວາມຈຳເປັນເປີດກວ້າງການພົວພັນຮ່ວມມືສາກົນກວ້າງຂຶ້ນຕື່ມ, ຈຶ່ງປ່ຽນຈາກຊື່ເດີມ ໂຮງໝໍມິດຕະພາບລາວໂຊວຽດ ເປັນໂຮງໝໍມິດຕະພາບ. ໂຮງໝໍມິດຕະພາບພວກເຮົາກໍໄດ້ຕັ້ງໜ້າປະກອບສ່ວນໃນການກະກຽມຄວາມພ້ອມໃນການບໍລິການສຸຂະພາບ ໂດຍຈັດຕັ້ງທີມແພດ, ທີມພະຍາບານ ແລະ ພະແນກການຕ່າງໆ, ລວມທັງຈັດຫາບັນດາອຸປະກອນທາງການແພດ, ທີມລົດແພດໃຫ້ມີຄວາມພ້ອມສູງສຸດ ເພື່ອຕອບໂຕ້ ແລະ ແກ້ໄຂບັນຫາເຫດການດ່ວນ, ສຸກເສີນ, ກະທັນຫັນທີ່ອາດມີຂຶ້ນ. ພິເສດ, ໂຮງໝໍມິດຕະພາບພວກເຮົາກໍຍັງໄດ້ມີຂະບວນການຕ້ອນຮັບວັນປະຫວັດສາດສຳຄັນຂອງຊາດ ໂດຍການຈັດກວດພະຍາດ, ຈັດງານຊຸມນຸມສົ່ງເສີມສຸຂະພາບໃຫ້ປະຊາຊົນບັນດາເຜົ່າໃຫ້ໄດ້ຮັບຮູ້, ໃຫ້ເຂົ້າໃຈ ແລະ ປ້ອງກັນພະຍາດເສັ້ນເລືອດສະໝອງຕີບແຕກ ແລະ ທັງມີການອອກແຮງງານລວມເພື່ອປັບປຸງສະຖານທີ່ຕຶກອາຄານໃຫ້ມີຄວາມສະອາດ, ສວຍສົດງົດງາມ. ນອກຈາກນັ້ນກໍຍັງໄດ້ສົ່ງແພດໝໍຈຳນວນໜຶ່ງເຂົ້າປະກອບສ່ວນໃນການຝຶກຊ້ອມການເດີນສວນສະໜາມ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້. ປັດຈຸບັນໂຮງໝໍມິດຕະພາບໄດ້ກາຍເປັນໜຶ່ງໃນບັນດາໂຮງໝໍສູນກາງ ທີ່ມີຄວາມພົ້ນເດັ່ນໃນວຽກງານການບໍລິການສຸຂະພາບລະດັບສູງສຸດ, ໃຫ້ການຮຽນ, ການສອນນັກສຶກສາແພດ, ບຳລຸງສ້າງ, ຍົກລະດັບວິຊາການສະເພາະທາງໃຫ້ພະນັກງານທ້ອງຖິ່ນ ເປັນທີ່ຮັບຮູ້ຂອງສັງຄົມ ແລະ ການຈັດຕັ້ງ, ພ້ອມມີອຸປະກອນທີ່ທັນສະໄໝໃນການກວດ, ບົ່ງມະຕິ ແລະ ນຳໃຊ້ເຕັກໂນໂລຊີໃນການປິ່ນປົວ, ຜ່າຕັດ, ສາຍແສງລັງສີ ແລະ ພິເສດ, ລິເລີ່ມເຮັດການປູກຖ່າຍໄຂ່ຫຼັງ. ພ້ອມນັ້ນ, ຍັງມີແຜນຍົກລະດັບການນຳໃຊ້ເຕັກໂນໂລຊີໃໝ່ໃນອະນາຄົດ ເຊັ່ນ ການຜ່າຕັດໂດຍນຳໃຊ້ອຸປະກອນລະບຸທີ່ຕັ້ງພະຍາດໃນສະໝອງ, ແອສັນຫຼັງ. ສຳລັບການບໍລິການສຸຂະພາບນີ້ແມ່ນໄດ້ປະຕິບັດຕາມນະໂຍບາຍການເຂົ້າເຖິງຂອງທົ່ວປວງຊົນທຸກຊັ້ນຄົນ ແລະ ສະເໝີພາບ, ລວມທັງປະຕິບັດນະໂຍບາຍຕໍ່ຜູ້ທຸກຍາກອະນາຖາ. ອັນນີ້ພວກເຮົາກໍຍັງໄດ້ສືບຕໍ່ຈັດຕັ້ງປະຕິບັດຕາມພາລະບົດບາດຂອງໂຮງໝໍ, ເຮັດໃຫ້ທຸກຄົນທີ່ໄດ້ເຂົ້າມາຮັບການບໍລິການນີ້ ໃຫ້ໄດ້ຮັບການບໍລິການໂດຍພື້ນຖານແບບສະເໝີພາບ. ພິເສດ, ພວກເຮົາກໍຍັງໄດ້ຍົກລະດັບການອຳນວຍຄວາມສະດວກໃຫ້ແກ່ຜູ້ທີ່ມີເງື່ອນໄຂ, ມີຄວາມຕ້ອງການຄວາມເປັນສ່ວນຕົວ, ເຊັ່ນວ່າມີຫ້ອງນອນພິເສດ, ຫ້ອງແຍກດ່ຽວ. ໃນໄລຍະປັດຈຸບັນນີ້, ທາງດ້ານພື້ນຖານໂຄງລ່າງ, ພວກເຮົາກໍຍັງໄດ້ສືບຕໍ່ຮັບການຊຸກຍູ້ຊ່ວຍເຫຼືອຈາກລັດຖະບານສະຫະພັນຣັດເຊຍ, ຊຶ່ງວ່າໃນການກໍ່ສ້າງສ້ອມແປງຕຶກທີ່ພວກເຮົາໄດ້ເປີດນຳໃຊ້ມາແຕ່ປີ 1988 ນັ້ນ ມີເປັນສ່ວນໃຫຍ່ກໍແມ່ນຈະໄດ້ຖືກປັບປຸງຄືນເນາະ, ລວມໄປເຖິງການປັບປຸງຫໍພັກຂອງພະນັກງານໂຮງໝໍມິດຕະພາບ. ສະນັ້ນແລ້ວມາຮອດນີ້ ຂ້າພະເຈົ້າກໍຂໍອວຍໄຊໃຫ້ພອນແກ່ບັນດາການນຳພັກລັດ, ພໍ່ແມ່ປະຊາຊົນທຸກຊັ້ນຄົນ, ທຸກເຜົ່າຊົນ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ ເພື່ອປະກອບສ່ວນໃນພາລະກິດການປົກປັກຮັກສາ ແລະ ສ້າງສາປະເທດຊາດ. ສຳລັບການບໍລິການສຸຂະພາບແມ່ນປະຕິບັດນະໂຍບາຍການເຂົ້າເຖິງທຸກຊັ້ນຄົນ ແລະ ສະເໝີພາບ, ລວມທັງປະຕິບັດນະໂຍບາຍຕໍ່ຜູ້ທຸກຍາກອະນາຖາ ໃຫ້ໄດ້ຮັບການບໍລິການພື້ນຖານ. ພິເສດ, ໄດ້ຍົກລະດັບອຳນວຍຄວາມສະດວກໃຫ້ຜູ້ມີເງື່ອນໄຂຄວາມຕ້ອງການສ່ວນຕົວ ເຊັ່ນ ຫ້ອງນອນພິເສດ, ຫ້ອງແຍກດ່ຽວ, ຈັດເພີ່ມໃຫ້ມີການກວດສຸຂະພາບແບບໄວໄດ້ຜົນກັບມື, ການບໍລິການຜ່າຕັດໄວກັບມື, ຮັບກວດເຊັກສຸຂະພາບນອກສະຖານທີ່ ແລະ ຍັງມີແຜນການຕອບສະໜອງພະຍາບານພິເສດ ຕາມຄວາມຕ້ອງການຂອງຄົນເຈັບ ແລະ ຜູ້ມາຮັບການບໍລິການ.